ະພຸດທະເຈົ້ານີ້ຕ່າງກັບພະສາວົກເດ້ເນາະ ໃນເລື່ອງຂອງພະສາສະດາເນາະ ໃນພະສາສະດາ. ພຸດທະເຈົ້ານີ້ເປັນຫຍັງ? ພຸດທະເຈົ້າບອກວ່າ ພະອະລະຫັນຕະສຳມາສຳພຸດທະເຈົ້າໄດ້ທຳມັກ ຄືຫົນທາງເນາະ ທີ່ຍັງບໍ່ເກີດໃຫ້ເກີດຂຶ້ນເນາະ ແລະກໍໄດ້ທຳມັກ ຄືຫົນທາງທີ່ຍັງບໍ່ມີຄົນຮູ້ໃຫ້ມີຄົນຮູ້ ແລ້ວກໍໄດ້ທຳມັກ ຄືຫົນທາງນີ້ທີ່ຍັງມີໃຜກ່າວເນາະ ໃຫ້ເປັນທີ່ກ່າວກັນເນາະ. ເພາະສະນັ້ນ ພະພຸດທະເຈົ້ານັ້ນຈຶ່ງໄດ້ຊື່ວ່າເປັນມັກຄັນຍູເນາະ ຜູ້ຮູ້ມັກເນາະ ເປັນມັກຄະວິທູ ຜູ້ຮູ້ແຈ້ງມັກ ແລະກໍເປັນມັກຄະໂກວິໂທ ເປັນຜູ້ສະຫຼາດໃນມັກ. ແນ່ ພຸດທະເຈົ້າເຮົາ ຜູ້ໃດຊິຮູ້ດີເນາະ ເຊິ່ງໂລກນີ້ໂລກອື່ນເນາະ ຮູ້ຈັກຄຸນ ຮູ້ຈັກໂທດ ຮູ້ຈັກປະໂຫຍດ ບໍ່ແມ່ນປະໂຫຍດ ໄດ້ດີເທົ່າກັບພະສຳມາສຳພຸດທະເຈົ້າຂອງເຮົາ. ແມ່ນຫຍັງ? ພຸດທະເຈົ້າເພິ່ນບອກເລີຍເດ້ ແມ່ນຫຍັງ? ຜູ້ໃດຖືວ່າຖ້ອຍຄຳເນາະ ຫຼືວ່າຄຳສອນພຸດທະເຈົ້ານີ້ ເປັນສິ່ງທີ່ຕົນຄວນຟັງຄວນເຊື່ອເນາະ ຂໍ້ນັ້ນຈະເປັນໄປເພື່ອປະໂຫຍດເກື້ອກູນ ເພື່ອຄວາມສຸກແກ່ຊົນເຫຼົ່ານັ້ນຕະຫຼອດການນານເດ້. ແຕ່ຖ້າຄຳສອນໃດທີ່ບໍ່ແມ່ນຄຳສອນຂອງພະສຳມາສຳພຸດທະເຈົ້າ, ພຸດທະເຈົ້າບອກວ່າ ຜູ້ໃດຖືວ່າເປັນຖ້ອຍຄຳທີ່ຕົນຄວນຟັງຄວນເຊື່ອ, ຂໍ້ນັ້ນຈະເປັນໄປເພື່ອບໍ່ເປັນປະໂຫຍດ ແລະກໍເພື່ອຄວາມທຸກແກ່ຊົນເຫຼົ່ານັ້ນຕະຫຼອດການນານ. ໃນສະໄໝຄັ້ງພຸດທະການ ມີເຈົ້າລັດທິຢູ່ຫົກລັດທິ ຍາດໂຍມ. ໜຶ່ງ ນັບຕັ້ງແຕ່ປຸລານະກັດສະປະເນາະ ນະ ປຸລານະກັດສະປະ ມັກຄະລິໂຄສານ ນະ ນິຄົນນະທະບຸດ ສັນໄຊເວລະທະບຸດ ນະ ປະກຸທະກັດຈາຍະນະ ແລະກໍອະສິຕະເກສາກຳພົນ. ສະໄໝນັ້ນນີ້ ອູ້ ໂດ່ງດັງເດ້ ໂດ່ງດັງກ່ອນພຸດທະເຈົ້າເຮົາໃນຊ່ວງແລກໆ ຍາດໂຍມເນາະ ຄົນທັງຫຼາຍຮູ້ຈັກຍົກຍໍສັນລະເສີນ. ແຕ່ຫຼັງຈາກພຸດທະເຈົ້າເຮົາເກີດຂຶ້ນມາເນາະ ເກີດຂຶ້ນມາ ຄຳສອນເຫຼົ່ານັ້ນນະ ເມື່ອພຸດທະເຈົ້າເປີດເຜີຍຄຳສອນພຸດທະເຈົ້າໄປ ຄຳສອນເຫຼົ່ານັ້ນກໍ ລັດທິເຫຼົ່ານັ້ນກໍຄ່ອຍອັບເຊົາໄປເນາະ. ຖ້າປຽບເໝືອນກໍປຽບເໝືອນກັບແສງຫິ່ງຫ້ອຍ ຍາດໂຍມ ແສງຫິ່ງຫ້ອຍມັນກໍອາດຈະສະຫວ່າງໃນຍາມກາງຄືນເນາະ ອາດຈະພໍເຫັນ ແຕ່ວ່າເມື່ອດວງອາທິດຂຶ້ນມາ ມັນກໍອັບແສງ ມັນກໍບໍ່ມີແສງ. ພຸດທະເຈົ້າເຮົາກໍເປັນຈັ່ງຊັ້ນເລີຍ ຍາດໂຍມ. ສະນັ້ນຄຳສອນພຸດທະເຈົ້າເຮົານີ້ຢູ່ໃນໂຄປະລະກະສູດນະ ເພິ່ນຊິບອກໄວ້ ເພິ່ນເວົ້າເຖິງຄົນລ້ຽງງົວສອງຄົນ ແຕ່ຖ້າຈະມາເລົ່າມື້ນີ້ກໍຄືຊິບໍ່ຈົບເນາະ ກໍຄືຄົນລ້ຽງງົວທີ່ບໍ່ສະຫຼາດ ກັບຄົນລ້ຽງງົວທີ່ສະຫຼາດ ເອົາງົວຂ້າມຝັ່ງເນາະ ເອົາງົວຂ້າມຝັ່ງ. ຄົນຜູ້ບໍ່ສະຫຼາດໃນການລ້ຽງງົວ ບໍ່ເບິ່ງຝັ່ງນີ້ຝັ່ງນັ້ນ ໄລ່ງົວຂ້າມໄປເລີຍ ງົວຕາຍໝົດ ນະ ເພິ່ນເວົ້າຢູ່ໃນນັ້ນ. ແຕ່ຄົນຜູ້ສະຫຼາດພິຈາລະນາເນາະ ຝັ່ງນີ້ຝັ່ງນັ້ນຂອງແມ່ນ້ຳຄົງຄາ ແລ້ວກໍໃຫ້ງົວຂ້າມ ງົວປອດໄພໝົດເລີຍ ຍາດໂຍມ. ໂດຍທີ່ສຸດແມ່ນແຕ່ງົວທີ່ຫາກໍເກີດໃນວັນນັ້ນ ເພິ່ນວ່າຊີ້ນະ. ເພາະຫຍັງ? ເພາະຄົນລ້ຽງງົວເປັນຄົນສະຫຼາດ. ພະສຳມາສຳພຸດທະເຈົ້າເຮົາຄືກັນ ຍາດໂຍມ ເພິ່ນປຽບຄົນລ້ຽງງົວຜູ້ສະຫຼາດເນາະ ສາມາດທີ່ຈະນຳເຫຼົ່າສັດທັງຫຼາຍເນາະ ຂ້າມເຖິງຝັ່ງມັກຜົນນິບພານ. ຖ້າເຮົາຖືວ່າຖ້ອຍຄຳຂອງພະສຳມາສຳພຸດທະເຈົ້ານັ້ນເປັນຖ້ອຍຄຳທີ່ຕົນຄວນຟັງຄວນເຊື່ອ ຂໍ້ນັ້ນຈະເປັນໄປເພື່ອປະໂຫຍດສຸກເນາະ ແກ່ຊົນນັ້ນຕະຫຼອດການນານ.